ກະແວະມາພີ້ເນາະ ນ້ອງຈັນທະນາພາມາຫານ້ອງ ນ້ອງ ບົວວັນ. ຮະ? ບົວວັນ. ນ້ອງບົວວັນ. ໂດຍ. ນ້ອງບົວວັນເນາະ ໄປຫາທາງນ້ອງເພິ່ນເນາະ. ຊື້ຫຍັງມາຝາກ? ຍົກຂຶ້ນເບິ່ງ. ຊື້ໝີ່ເນາະ ຊື້ໝີ່ມາຝາກ. ປາດໂທ້ ສຳມາໜ້ອຍແທ້ ບໍ່ໄດ້ລູກນອນ ຢູ່ໃນຫັ້ນ. ໂດຍ. ເອີຍ ຝົນຕົກບໍ່ ຟ້າບໍ່ລູກ? ຮະ? ຝົນຕົກບໍ່ ຮົ່ວບໍ່? ຕັ້ງແບບນີ້ເນາະ ຈັ່ງໃດເນາະ. ໃສມື້ນີ້ລູກ? ໄປຫາຟືນ. ໄປຫາ ພໍ່ແມ່ໄປກູດຢາງນຳນ້າບ່າວ. ເຂົ້າກໍບໍ່ມີ. ໂດຍ. ໃຜໄປຫາເດ້ບັດນີ້ ບໍ່ມີເຂົ້າ? ແມ່ໄປຫາຮັບຈ້າງຊື້ເຂົ້າແຕ່ລະໂລ. ສອງມື້. ໂດຍ. ອົດເຂົ້າຫັ້ນ. ໂດຍ ກິນມີແຕ່ຜັກກັບແຈ່ວ. ກິນແຕ່ຜັກກັບແຈ່ວ. ໂດຍ. ອ້າວ ບໍ່ມີເຂົ້າກິນເລີຍ? ບໍ່. ອ້າວ ພີ່ນ້ອງເອີຍ ເປີດພາບມາກະເຫັນນ້ອງຈັນທະນາພີ້ເນາະ. ມື້ນີ້ກະທາງບ່າວນົງກະແວະມາພີ້ເນາະ. ນ້ອງຈັນທະນາພາມາຫານ້ອງ ນ້ອງ ບົວວັນ. ຮະ? ບົວວັນ. ນ້ອງບົວວັນ. ໂດຍ. ນ້ອງບົວວັນເນາະ ທີ່ທີມງານໄປຖ່າຍແຫຼະ ທັງບ່າວເຈັບ ແລ້ວກະທັງນ້ອງເມກເຂົ້າມາ ແລ້ວກະທັງສາວໜູນາຫຍັງເນາະ ເຂົ້າມາຫານ້ອງເພິ່ນຫັ້ນແຫຼະ ທີ່ກຳພ້າພໍ່ແມ່ແມ່ນບໍ່? ໂດຍ. ຢູ່ນຳລຸງເນາະ ເພິ່ນມາຢູ່ນຳລຸງ ແຕ່ວ່າຊີວິດລຳບາກເນາະ. ທີ່ບ່າວນົງມາກະເຫັນນ້ອງເພິ່ນເຂົ້າຊິກິນກໍບໍ່ມີ ເຄື່ອງຊິນຸ່ງກໍບໍ່ມີເນາະ ເຮືອນຊິຢູ່ກໍບໍ່ມີ ທຸກສິ່ງທຸກຢ່າງພີ່ນ້ອງເນາະ ພໍ່ແມ່ກໍບໍ່ມີ ມາຢູ່ນຳລຸງເນາະ ອາໄສຢູ່ນຳລຸງແຕ່ນ້ອຍ ກໍເລີຍເຫັນຊີວິດຂອງນ້ອງເພິ່ນເປັນແບບນັ້ນ ໂອ້ ອີ່ຕົນສົງສານເພິ່ນເນາະ ກໍເລີຍວ່ານ້ອງຈັນທະນາພາມາ ໂດຍ ມື້ນີ້ເພິ່ນເນາະ ວ່າງແດ່ແມ່ນບໍ່? ບໍ່? ໂດຍ. ເອົາ ສະບາຍດີປ້າລຸງໄວ້. ສະບາຍດີປ້າລຸງ. ໂດຍ ສະບາຍດີເດີພີ່ນ້ອງເດີເນາະ ເຂົ້າສູ່ຊ່ອງບ່າວນົງ ຊິເຂົ້າໄປຫາທາງນ້ອງເພິ່ນເນາະ. ຊື້ຫຍັງມາຝາກ? ຍົກຂຶ້ນເບິ່ງ. ຊື້ໝີ່ເນາະ ຊື້ໝີ່ມາຝາກ ຊິໄປຫານ້ອງເພິ່ນເນາະ ຊິໃຫ້ທາງນ້ອງຈັນທະນາຈັບກ້ອງໃຫ້ລະບ່າວເດີ. ໂດຍ. ເປັນບໍ່? ເປັນ. ເປັນຢູ່ເນາະ. ໂດຍ. ພີ່ນ້ອງເອີຍເນາະ ໄປ ເຂົ້າໄປຫານ້ອງເພິ່ນກ່ອນ ໄປ ຍ່າງເຂົ້າ ຈັກໜ້ອຍໃຫ້ນ້ອງເພິ່ນຈັບໃຫ້. ໂທ້ ນີ້ແຫຼະເຮືອນເພິ່ນ ນ້ອງຫຍັງ? ບົວວັນ. ນ້ອງບົວວັນ ຢູ່ບໍ່? ເຮັດຫຍັງເວີຍ? ໜຶ້ງເຂົ້າ. ໂອ້ ພີ່ນ້ອງເອີຍ ສະບາຍດີລູກ. ໜຶ້ງເຂົ້າເປົ່າໄຟ. ໂອ້ ເປັນໄດ໋ເວີຍເນາະ ໜຶ້ງເຂົ້າກໍເປັນ ພີ່ນ້ອງເອີຍ. ບໍ່ໄດ້ໄປໂຮງຮຽນບໍ່ລູກ? ບໍ່. ພັກແລ້ວ. ໂດຍ. ມີໝູ່ມາຢາມ ມາຢ້ຽມມາຢາມ. ສະບາຍດີໄວ້ ສະບາຍດີນ້ອງບົວວັນໄວ້. ສະບາຍດີ ສະບາຍດີ. ຮູ້ບໍ່ນີ້? ຮູ້. ຮຽນນຳກັນບໍ່? ບໍ່. ນ້ອງບົວວັນຮຽນ ປ.ຫຍັງ? ປ.3. ອັນນີ້ ປ.5 ປ.4. ໂດຍ. ແຕ່ຢູ່ໃກ້ຫ້ອງ ໃກ້ກັນບໍ່ຫ້ອງ? ໂດຍ. ຮຽນເກັ່ງບໍ່? ບໍ່ຮູ້. ບໍ່ຮູ້. ໂດຍ. ເຄີຍໄປໂຮງຮຽນເນາະ? ໂດຍ. ຮຽນໂຮງຮຽນໃກ້ກັນເພິ່ນເອີຍ. ເອົາໃຫ້ນ້ອງໄວ້ ເອົາໝີ່ເດີ. ໂດຍ ຂອບໃຈ. ໃຫ້ໝີ່ເພິ່ນເນາະ. ເຮັດຫຍັງ ໜຶ້ງເຂົ້າບໍ່? ໂດຍ. ເຂົ້າຫຍັງ ເຂົ້າເຢັນບໍ່? ໂດຍ. ໄດ້ຫຍັງກິນມື້ແລງ? ກິນໝີ່. ກິນໝີ່. ໂດຍ. ໝີ່ນີ້ບໍ່ ຫຼືວ່າມີຄົນຊື້ມາໃຫ້? ມີແຕ່ບ່າວເຈັບຊື້ໃຫ້. ບ່າວເຈັບຊື້ມາໃຫ້. ໂດຍ. ໃສບອນລູກເດ? ຍ່າງເບິ່ງ ໄປເບິ່ງບອນເພິ່ນກ່ອນ ພີ່ນ້ອງເອີຍເນາະ. ຈັນທະນາເຄີຍເຫັນບໍ່? ປາໂທ້ ສຳມາໜ້ອຍແທ້. ບໍ່ໄດ້ລູກນອນ ຢູ່ໃນຫັ້ນ. ໂດຍ. ເອີຍ ຝົນຕົກບໍ່ຟະບໍ່ລູກ? ຮະ? ຝົນຕົກບໍ່ ຮົ່ວບໍ່? ຮົ່ວ. ຮົ່ວບໍ່? ໂດຍ. ຮົ່ວໝົດບໍ່ນີ້? ໂດຍ. ບັດລູກ ຝົນຕົກຢູ່ ລູກຢູ່ໃສ? ລູກໄປຢູ່ເຮືອນພວກແມ່ເຖົ້າ. ລູກໄປຢູ່ເຮືອນແມ່ເຖົ້າ. ໂດຍ. ບັດຝົນເຊົາແລ້ວມາຢູ່ນີ້ອີກ. ໂດຍ. ເອີຍ ປຽກໝົດບໍ່ແທ້ນີ້? ປຽກ. ປຽກຈົນໝົດ ພີ່ນ້ອງເອີຍ. ໂອ້ຍ ບ່ອນຢູ່ແລ້ວບັດນີ້ເນາະ. ມາຢູ່ໃນ ມາຢູ່ນອກ ພີ່ນ້ອງເອີຍເນາະ. ເວົ້າຢູ່ໃນຢູ່ນອກຢູ່ນີ້ ກັບໄປກັບມາ. ເປົ່າໄວ້. ໂອ້ຍ ຄວັນເວີຍ ຄວັນອີ່ຫຼີ. ຈັນທະນາກໍດັງແບບນີ້ເນາະ ຈັນທະນາເນາະ. ເປົ່າ ໂອ້ໂຫ ນັ່ງນີ້ ຮຽນ ປ.3 ບໍ່ລູກ? ໂດຍ. ຕອນເວັນກິນຫຍັງ? ກິນໝີ່. ກິນແຕ່ໝີ່. ໂດຍ. ພີ່ນ້ອງເອີຍເນາະ ເອີຍ ປະໄຕຕົ້ນ ຢູ່ນຳລຸງບໍ່? ໂດຍ. ລູກມາຢູ່ຈັກປີ? ບໍ່ຮູ້. ແຕ່ຍັງນ້ອຍພຸ້ນບໍ່? ໂດຍ. ເຄີຍເຫັນບໍ່ໜ້າແມ່? ເຄີຍ. ເຄີຍ. ໂດຍ. ແມ່ລາວມາບໍ່? ລາວມາຢາມບໍ່? ໂດຍ. ພໍ່ເດ? ເຄີຍ. ໜ້າພໍ່ກໍເຄີຍເຫັນ. ໂດຍ. ລາວມາຢາມບໍ່? ໂດຍ. ພໍ່ລາວຢູ່ໃສ? ຢູ່ກັບບ້ານນີ້ບໍ່? ຢູ່ວຽງ. ຢູ່ວຽງ? ໂດຍ. ຄົນວຽງບໍ່? ໂດຍ. ບັດແມ່ເດ? ຢູ່ແຂວງ. ແມ່ຢູ່ແຂວງ. ໂດຍ. ຄິດຮອດບໍ່ພໍ່ແມ່? ຄິດຮອດ. ຄິດຮອດ. ໂດຍ. ແມ່ກັບພໍ່ຄິດຮອດໃຜຫຼາຍສຸດ? ບໍ່ຮູ້. ຄິດຮອດໝົດ. ໂດຍ. ແຕ່ກໍມາລ້ຽງລຸງແຫຼະເນາະ. ໂດຍ. ພີ່ນ້ອງເອີຍ ເກີບເພິ່ນ ຈັນທະນາສອງອັນເດ້ເກີບເນາະ. ຮຽນ ປ.3. ໂດຍ. ເກັ່ງບໍ່ຮຽນ? ບໍ່. ບໍ່ເກັ່ງ. ໂດຍ. ມັກຫຍັງໄດ້? ເສັງປີນີ້ໄດ້ທີເທົ່າໃດ? ເນາະ 15. ໄດ້ທີ 15. ໂດຍ. ຈັກຄົນໃນຫ້ອງ? 24. 24 ໄດ້ທີ 15. ໂອ້ ຖືວ່າເກັ່ງເຕີບເດ້. ຖືວ່າເກັ່ງເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເອີຍ ແຕ່ຕົ້ນ ມາແຕ່ໃສມື້ນີ້ລູກ? ໄປຫາຟືນ. ໄປຫາ ພໍ່ແມ່ໄປກູດຢາງນຳນ້າບ່າວ. ລູກກໍໄປຫາ ຟືນ. ຫາ ຄືນ. ໂດຍ. ບໍ່ເມື່ອຍບໍ່? ເມື່ອຍ ແຕ່ວ່າອົດ. ອົດ. ໂດຍ. ບໍ່ມີໃຜເຮັດບໍ່? ໂດຍ. ອີ່ຕົນພໍ່ແມ່ບໍ່? ໂດຍ. ພໍ່ລາວເປັນຫຍັງ? ເຈັບ. ເຈັບ. ໂດຍ. ແຕ່ດົນແລ້ວບໍ່? ໂດຍ. ບໍ່ໄດ້ກວດບໍ່? ບໍ່ ເງິນຈະກວດກໍບໍ່ມີ. ເງິນຊິກວດກໍບໍ່ມີ. ໂດຍ. ຄືວ່າຈ່ອຍແທ້ ແຕ່ລະມື້ກິນຫຍັງລູກ? ສົມມຸດບໍ່ມີໄຂ່ ບໍ່ມີໝີ່ ຕອນແຕ່ກີ້ ກິນແຕ່ຜັກກັບແຈ່ວ. ກິນແຕ່ຜັກກັບແຈ່ວ. ໂດຍ. ໃຜໄປຫາ? ຜັກແມ່ປູກ. ປູກຢູ່ນີ້ບໍ່? ໂດຍ. ແລ້ວກິນແຈ່ວ. ໂດຍ. ເປັນຫຍັງບໍ່ຢາກຢູ່ນຳພໍ່ແມ່ເດ້? ຄືບໍ່ໄປຢູ່ນຳແມ່ເດ້? ມາລູກ. ພໍ່ແມ່ເອົາລ້ຽງ. ພໍ່ແມ່ນີ້ເພິ່ນເອົາລ້ຽງເຈົ້າ. ໂດຍ. ຄືບໍ່ຢູ່ນຳພໍ່ແມ່ ຢູ່ນຳພໍ່ແມ່ລູກແທ້ໆເດ້? ພໍ່ແມ່ເອົາລ້ຽງ ພໍ່ແມ່ຢູ່ນີ້ບໍ່ມີລູກ. ໂອ້. ກັບພໍ່ແມ່ກໍປະກັນ. ພໍ່ແມ່ຢູ່ພຸ້ນປະກັນ. ໂດຍ. ກໍເລີຍວ່າບໍ່ມີໃຜເບິ່ງ. ໂດຍ. ພໍ່ຕີແມ່ກໍຂໍເອົາເມືອ ຂໍຢູ່ນຳປ້າລຸງ. ອັນພໍ່ແມ່ປະກັນແລ້ວກໍເຂົາເມືອເຈົ້າ. ໂດຍ. ມາຢູ່ນຳປ້າກັບລຸງ. ໂດຍ. ກໍເລີຍຢູ່ນຳປ້າກັບລຸງເລີຍ. ໂດຍ. ບໍ່ຢາກບໍ່ໄປຢູ່ນຳແມ່? ຢາກ. ຢາກ. ໂດຍ. ແມ່ເພິ່ນບໍ່ໃຫ້ໄປຢູ່ບໍ່? ບໍ່. ເປັນຫຍັງ? ຍ້ອນພໍ່ແມ່ລ້ຽງເອົາລ້ຽງ. ພໍ່ແມ່ລຸງນີ້ເອົາມາລ້ຽງແລ້ວ. ໂດຍ. ແລ້ວພໍ່ແມ່ຢູ່ພຸ້ນເພິ່ນກໍເອົາຜົວໃໝ່ແລ້ວບໍ່? ໂດຍ. ເພິ່ນສ້າງຄອບຄົວແລ້ວ. ໂດຍ. ບັດພໍ່ເດ? ພໍ່ຢູ່ວຽງນີ້. ໂດຍ. ເພິ່ນສ້າງຄອບຄົວແລ້ວບໍ່? ບໍ່. ແຕ່ວ່າລຸງບໍ່ໃຫ້ເອົາເມືອ. ໂດຍ. ຊິໄປຢູ່ນຳແມ່ຢູ່ພຸ້ນ ຢູ່ເຊກອງກະບໍ່ຢາກ ຢ້ານພໍ່ເພິ່ນ ແມ່ເພິ່ນເອົາຜົວໃໝ່. ໂດຍ. ກໍເລີຍຢູ່ນຳລຸງ. ໂດຍ. ເອີຍ ເວົ້າກໍບອກໃຫ້ເນາະ ຄົນເຮົາ ຜູ້ຮັບພາລະກໍຄືເດັກນ້ອຍນີ້ແຫຼະ. ສະອາດສະອ້ານດີເລີຍເນາະ ເພິ່ນອະນາໄມ. ເພິ່ນນ້ອງບົວວັນໄປເນາະ. ຖ້າວ່າສົມມຸດແມ່ເບິ່ງນະ ລູກຊິວ່າໃດກັບແມ່? ນີ້ແມ່ເບິ່ງ ສົມມຸດນີ້ແມ່ເບິ່ງໃນກ້ອງ ລູກວ່າໃດກັບແມ່? ບອກວ່າແນວໃດ? ຄິດຮອດແນວໃດ? ບອກຕິ ຢາກບອກກັບແມ່ ບອກເບິ່ງ ແມ່ເບິ່ງເດ້ນີ້. ຄິດຮອດ ຄິດຮອດແຕ່ລູກຢູ່ບ້ານ. ຄິດຮອດບໍ່ແມ່? ຄິດຮອດ. ເດືອນນີ້ລາວໄດ້ມາບໍ່? ປີນີ້ລາວໄດ້ມາບໍ່ ມາຢາມ? ບໍ່ຮູ້. ຢາກໄປບໍ່ຢາມແມ່? ບໍ່ຮູ້. ຮະ? ບໍ່ຮູ້. ແມ່ຢາກໄປ ຢາກໄປບໍ່ຢາມແມ່ຢູ່ເຊກອງ? ຢາກ. ຢາກ. ໂດຍ. ເຄີຍໄປບໍ່ໄປຢາມແມ່? ເຄີຍ. ເຄີຍໄປ. ໂດຍ. ໄປນຳນ້າສາວນ້າບ່າວ ຕອນບຸນ ບຸນຊ່ວງເຮືອ ໂດຍ. ເຂົ້າໄດ້ມີແລ້ວບໍ່? ມີກິນບໍ່? ເຂົ້າຕາບ່າວໃຫ້ ເຂົ້າຕາບ່າວໃຫ້. ໂດຍ. ບ່າວເຈັບບໍ່? ໂດຍ ກັບບ່າວເມກ. ເພິ່ນມາໃຫ້ບໍ່? ໂດຍ. ສົມມຸດຫຼານຮຽນຈົບ ຫຼານຢາກເປັນຫຍັງ? ຢາກເປັນໝໍ. ຢາກເປັນແພດ. ໂດຍ. ຢາກປົວຄົນເຈັບ. ຢາກປົວໃຜລູກ? ຢາກປົວຜູ້ອື່ນ. ປົວຜູ້ອື່ນ. ໂດຍ. ເປັນໝໍ. ໂດຍ. ຍັງໄງ ໄປໂຮງຮຽນມື້ໜຶ່ງຈັກພັນ ນັ້ນທາງພໍ່ເອົາໃຫ້ເງິນ? ຄັນມີເງິນກໍເອົາໃຫ້ 1,000 2,000. 1,000 2,000. ໂດຍ. ບັດບໍ່ມີເດລູກ? ບໍ່ໃຫ້. ເຫັນໝູ່ກິນຂະໜົມນີ້ ຢາກກິນແຕ່ວ່າອົດເອົາ. ອົດເອົາ. ໂດຍ. ເຄີຍໄຫ້ບໍ່? ແບບໄຫ້ ນັ່ງໄຫ້ ຄິດວ່າຢາກກິນນະ ແຕ່ບໍ່ມີເງິນ. ບໍ່. ບໍ່ໄດ້ໄຫ້ບໍ່? ບໍ່. ຕອນພໍ່ເຈັບກະ ຄົນບໍ່ມີໃຜຊິຈັບພໍ່ກະນັ່ງໄຫ້ ຢ້ານພໍ່ເຈັບ. ອີ່ຕົນພໍ່ບໍ່? ໂດຍ. ລາວເຈັບໜັກບໍ່? ໜັກ. ນັ່ງໄຫ້. ໂດຍ. ຄັນມີຜູ້ອື່ນຈັບກະບໍ່ ມາຕິເບິ່ງ. ຫາເອີ້ນຜູ້ອື່ນບອກໃຫ້ໄປຈັບພໍ່ ຄັນຜູ້ອື່ນບໍ່ຢູ່ກະຮ້ອງໄຫ້. ມີແຕ່ແມ່ຈັບ. ບໍ່ມີເງິນໄປປົວພໍ່ບໍ່? ໂດຍ. ພໍ່ເປັນໂລກຫຍັງ? ລົມຊັກ. ໂລກລົມຊັກ. ໂດຍ. ເປັນຄູ່ມື້ບໍ່? ຄັນມັນເປັນກະເປັນ ຄັນບໍ່ກະບໍ່. ແຕ່ລູກຊິໄປຕະຫຼອດກັບພໍ່ບໍ່? ໄປນຳພໍ່ເລີຍບໍ່? ໄປໃສກະ ແບບໄປເຮັດວຽກເຮັດງານກະ ນຳພໍ່ແມ່. ຕາຕົ້ນໄປເນາະ ໂລກລົມຊັກນີ້ມັນປົວຍາກເລີຍເນາະ. ຈັກຊິຫາຢາແນວໃດເດ້ ເຫັນບໍ່? ໂດຍ. ຢາກໃຫ້ພໍ່ເຊົາບໍ່? ໂດຍ. ເພາະເປັນໂລກນີ້ມັນຍາກເນາະ ຄືແບບພໍ່ນ້ອງບອງນັ້ນແຫຼະເນາະ ໂລກລົມຊັກ. ວ່ານ້ອງກໍກຳລັງເຂົ້າມາເດ້ເນາະ ເບິ່ງເຮືອນນ້ອງເພິ່ນ ເຮືອນຊານບ້ານຊ່ອງກໍ ໂອ້ ຢູ່ໄດ້ຢູ່ໄດ້ເສຍເນາະ. ຍາມຮ້ອນແຄ່ແນ່ຢູ່ ຍາມຝົນ ຍາມໜາວ ຈັກຊິຢູ່ເປັນຫຍັງເນາະ. ມານັ່ງນີ້ແຫຼະ ບໍ່ອາຍໝູ່ບໍ່? ອາຍ. ອາຍບໍ່? ໂດຍ. ໝູ່ເຄີຍເວົ້າບໍ່ວ່າເຮົາທຸກຍາກປາກໝອງ? ເຄີຍ. ແລ້ວລູກວ່າຈັ່ງໃດ? ລູກວ່າ ບໍ່ແມ່ນຄືພວກເຈົ້າດອກ ມີເງິນຊິຊື້ກິນຂະໜົມ. ລູກບໍ່ມີຫວາ? ໂດຍ. ໝູ່ເວົ້າລູກໄຫ້ບໍ່? ບໍ່. ວ່າເຮົາທຸກ. ໂດຍ. ເຮົາບໍ່ມີພໍ່ ບໍ່ມີແມ່ເບິ່ງ ກະຫັ້ນແຫຼະພໍ່ແມ່ເດີ. ໂດຍ. ໃຫ້ລູກຫັ້ນແຫຼະເບິ່ງ ເຫັນບໍ່? ໂດຍ. ກໍມີແຕ່ໃຫ້ລູກໃຫ້ອັນນັ້ນແຫຼະ ເບິ່ງແຍງເພິ່ນເດີ. ໂດ ຍ. ເພິ່ນເອົາມາ ເຮົາມາລ້ຽງ ເຮົາກໍເບິ່ງແຍງເພິ່ນ ຈົນບັດໃຫຍ່ຫັ້ນແຫຼະ ແມ່ນບໍ່? ໂດຍ. ຖືວ່າເພິ່ນວ່າບຸນຄຸນເພິ່ນຫັ້ນແຫຼະ ທີ່ເພິ່ນລ້ຽງເກືອລູກມາແຕ່ນ້ອຍເດີ. ໂດຍ. ຖ້າວ່າພະມີຕາໄປເນາະ ວາສະໜາເນາະ ເພິ່ນກໍຄືຊິມີບຸນໄປເນາະ. ຕອນນີ້ທາງລູກນີ້ຕ້ອງການອີ່ຫຍັງແບບສຳຄັນທີ່ສຸດ? ເຮືອນ. ເຮືອນ. ໂດຍ ກັບເຂົ້າກິນ. ເຮືອນ ເຂົ້າກິນ. ໂດຍ. ເປັນຫຍັງເຮືອນ? ເຮືອນຊິຢູ່ກໍບໍ່ມີ. ມັນເປັນຈັ່ງໃດຕອນນີ້? ມັນຝົນກໍນ້ຳອອກ ສັງກະສີກໍຂາດ. ເຂົ້າກໍບໍ່ມີ. ໂດຍ. ໃຜໄປຫາເດບັດນີ້ ບໍ່ມີເຂົ້າ? ແມ່ໄປຫາຮັບຈ້າງ ຊື້ເຂົ້າແຕ່ລະໂລ. ຊື້ເຂົ້າໂລເອົາ. ໂດຍ. ມີແຕ່ແມ່ບໍ່ຫາ? ໂດຍ ພໍ່ຫາບໍ່ເປັນ ພໍ່ເຈັບ ລູກກໍຍັງນ້ອຍ. ບັດໃຫຍ່ລູກຊິຫາເອງບໍ່? ໂດຍ. ຊິລ້ຽງພໍ່ແມ່ເອງ? ໂດຍ. ກະຕັນຍູເປັນຈັ່ງໃດເນາະ? ບໍ່ຢາກໄດ້ບໍ່ ເສື້ອສົ້ງຫຍັງບໍ່? ຢາກ. ຢາກ. ໂດຍ. ສົ້ງນັກຮຽນມີລະ ເສື້ອນັກຮຽນ? ບໍ່. ບໍ່ມີ? ບໍ່. ບິກກະທົງກໍບໍ່ມີ. ເຄື່ອງຮຽນກໍບໍ່ມີ? ບໍ່. ເງິນຊິຊື້ກໍບໍ່ມີ. ໂຕເປັນຈັ່ງໃດເນາະ? ບັດຍາມໜາວນີ້ໜາວບໍ່ນອນ? ໜາວ. ໜາວ. ໂດຍ. ອາຫານທີ່ລູກມັກທີ່ສຸດຄືອີ່ຫຍັງ? ແບບລູກບໍ່ເຄີຍກິນນະ. ຊີ້ນ. ຊີ້ນ. ໂດຍ. ຊີ້ນຫຍັງ? ຊີ້ນຄວາຍ ຊີ້ນງົວ. ບໍ່ເຄີຍບໍ່? ບໍ່. ບໍ່ເຄີຍໄດ້ກິນເລີຍ? ບໍ່. ຂາດທາດອາຫານເລີຍ ເປັນຈັ່ງນີ້ເນາະ. ແຕ່ນ້ອຍໂຕຈ່ອຍໆ ຈັກປີ? 9. 9 ປີນີ້ເນາະ. ໂດຍ. ຈ່ອຍໆ ສ່ຳລູກບ່າວໂນນີ້ເນາະ ບ່າວໂນ 8 ປີ ຊິເຂົ້າ 9 ປີໃນເດືອນ 6 ພີ່ນ້ອງ. ມີຢູ່ຊັ້ນເດີ ລະບ່າວຊິກັບກ່ອນເດີ ນີ້ຊື້ແຕ່ໝີ່ໃຫ້ ເຫັນບໍ່? ໂດຍ. ໝີ່ນີ້ກະໃຫ້ລູກໄປກິນນັ້ນແຫຼະ ກິນກັບພໍ່ກັບແມ່. ໂດຍ. ໄດ້ຫຼາຍເຕີບຢູ່ເນາະ ແກັບໜຶ່ງນີ້ກະກິນໄດ້ຫຼາຍເຕີບ. ອັນນີ້ກະ ເພາະວ່າຈັກຊິຊື້ຫຍັງໃຫ້ນ້ອງເພິ່ນ ທາງບ່າວນົງກະບໍ່ມີຄືກັນເນາະ. ແຕ່ວ່າອີ່ຕົນນ້ອງຫັ້ນແຫຼະ ບໍ່ໄດ້ມາອັບເດດດົນ ມີແຕ່ທາງບ່າວເຈັບ ນ້ອງເມກມາເນາະ ທັງສອງບ່າວຕຽງເພິ່ນ. ນີ້ແຫຼະ ເພິ່ນກໍຊື້ເຂົ້າມາໃຫ້ ແລ້ວບ່າວນົງກໍມາແວະຫານ້ອງເພິ່ນ. ຈັ່ງຊັ້ນເດີ ບ່າວກັບກ່ອນເດີ. ໂດຍ. ສູ້ໆເດີລູກເດີ. ໂດຍ. ຖ້າມີຂ່າວດີຫຍັງນະ ບ່າວກໍເຂົ້າມາໃໝ່ເດີ. ໂດຍ. ສິ່ງຈຳເປັນທີ່ສຸດກໍຄືຈະໄດ້ເຂົ້າກິນ. ໂດຍ. ຄັນເຄີຍອຶດບໍ່? ເຄີຍ. ແບບບໍ່ກິນ ບໍ່ໄດ້ກິນຈັກມື້ ເອົາ ສົມມຸດ. ເຄີຍ. ຈັກມື້ລູກບໍ່ໄດ້ກິນ? ໜຶ່ງ ສອງມື້. ສອງມື້. ໂດຍ. ອົດເຂົ້າຫັ້ນ? ໂດຍ. ກິນມີແຕ່ຜັກກັບແຈ່ວ. ກິນແຕ່ຜັກກັບແຈ່ວ? ໂດຍ. ບໍ່ມີເຂົ້າກິນເລີຍ? ບໍ່. ບໍ່ເຈັບບໍ່? ເຈັບ. ເຈັບ. ໂດຍ. ບໍ່ໄດ້ໄປຂໍນຳເຂົາບໍ່ລູກ? ບໍ່. ບໍ່ກ້າຂໍ? ບໍ່. ເຂົາໃຫ້ກໍກິນ. ເຂົາບໍ່ໃຫ້ກໍບໍ່ກິນ? ໂດຍ. ກໍບອກພີ່ນ້ອງເອີຍ. ກິນ ເພິ່ນວ່າ ບໍ່ມີກະຈ້ຳກິນຜັກກັບແຈ່ວ ມື້ນີ້ເຂົ້າຖິ່ນ ຖ້ວຍບ່ວງຈອກຊາມກໍບໍ່ມີ ເບິ່ງສ່ຳນັ້ນ ສອງສາມໃບ. ໄປ ພີ່ນ້ອງເອີຍເນາະ ບ່າວນົງກະຊິກັບກ່ອນ ຄ່ຳມືດແລ້ວ. ທາງຫຼານເພິ່ນຢູ່ ເດັກນ້ອຍເນາະ ພໍ່ແມ່ຢ່າຮ້າງກັນ ມາຢູ່ນຳລູກເພິ່ນເນາະ. ພໍ່ກໍເອົາເມຍ ເພິ່ນວ່າສ້າງຄອບຄົວໃໝ່ ເມຍກໍ ຊັ້ນເດີ ລະບ່າວກັບກ່ອນເດີ. ໂດຍ. ຢູ່ດີມີແຮງລູກ. ໂດຍ. ສະບາຍດີເດີ. ສະບາຍດີ. ມາລູກ ເປັນຢູ່ບໍ່? ໜຶ້ງເຂົ້າເດີ. ໂດຍ. ລ້ຽງພໍ່ແມ່ແຫຼະ ເຮັດຈັ່ງໃດພີ່ນ້ອງເນາະ. ຄົນເຮົາເກີດມາກໍເລືອກເກີດບໍ່ໄດ້ຫັ້ນແຫຼະ ຊີວິດເຮົາກໍຕ້ອງສູ້ຕໍ່. ເອົ້າ ຈັ່ງໃດເນາະ ບ່າວນົງກໍຊິເດີນທາງກັບກ່ອນພີ່ນ້ອງເນາະ ມີແຕ່ມາເບິ່ງນ້ອງເພິ່ນນີ້ແຫຼະ ອີ່ຕົນພີ່ນ້ອງເນາະ. ເຮືອນກະນີ້ແຫຼະ ຈັກຊິເຮັດຊີວິດຊີວາພີ່ນ້ອງເນາະ ອະນາຄົດບໍ່ເວົ້າເຖິງດອກພີ່ນ້ອງເນາະ. ຄວາມຝັນນ້ອງເພິ່ນວ່າຢາກເປັນແພດເປັນໝໍ ກະຄືບ່າວນົງວ່າແຫຼະ ແຕ່ວ່າຊິເຂົ້າຊິກິນຍັງບໍ່ມີຫັ້ນນະ ຈັກຊິໄດ້ເປັນນຳໝູ່ຈັກບໍ່ ເອີ້ນວ່າ ແຕ່ວ່າຄວາມຝັນນະ ຄວາມຝັນເດັກນ້ອຍ ເອີ້ນວ່າທຸກໆຄົນກໍມີຄວາມຝັນໝົດ ຄືບ່າວນົງກະມີຄວາມຝັນເນາະ ແຕ່ວ່າເຮົາກໍໄປບໍ່ເຖິງຄືເກົ່າ ເຮົາບໍ່ມີເງິນ ມັນຕ້ອງໃຊ້ເງິນ ນີ້ຄືນ້ອງຫຼານລູກນີ້ແຫຼະ ຈັກຊິໄປຮອດໃສເນາະ ຮຽນຈົບ ປ.4 ມ.1 ມ.2 ກໍດີແລ້ວເນາະ ມີເຂົ້າກິນກໍດີແລ້ວ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນພໍ່ແມ່ເນາະ. ມາກັບນ້ອງຈັນທະນາເພິ່ນ ກະຂໍຂອບໃຈຂອບພະຄຸນທາງຜູ້ໃຫຍ່ໃຈບຸນ ກໍຝາກແດ່ເດີພີ່ນ້ອງເດີ ທາງຄອບຄົວນ້ອງບົວວັນພີ່ນ້ອງເນາະ. ກໍເປັນອີກເຂດໜຶ່ງພີ່ນ້ອງເນາະ ຢູ່ບ້ານກັນດອນ ກະທຸກຍາກລຳບາກພີ່ນ້ອງເນາະ ຂາດເຂີນ ເຮືອນຊິຢູ່ ເຂົ້າກໍບໍ່ມີຊິກິນພີ່ນ້ອງເນາະ. ທຸກສິ່ງທຸກຢ່າງ ໂອ້ຍ ເຫັນແຮ່ງໄປແຮ່ງເຫັນ ແຮ່ງໄປແຮ່ງພໍ້ພີ່ນ້ອງເນາະ ຄວາມທຸກຄວາມຍາກລຳບາກ ຄິດວ່າຊິໝົດໄປກໍແຮ່ງຍັງຫຼາຍພີ່ນ້ອງເນາະ. ໂອເຄ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນພໍ່ແມ່ພີ່ນ້ອງເນາະ. ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.